ະບາຍດີເນາະ, ມື້ນີ້ເຮົາຊິມາແກ້ຕໍ່ຂໍ້ທີຫ້າ. ເຂົາເຈົ້າໃຫ້ວ່າ ຢູ່ລະຫວ່າງພາກກາງ ແລະ ຈຸດໂຮມແສງ A ຫານກາງ D2 ແມ່ນ ເພິ່ນວາງໜ່ວຍໂຮມການແສງ O ທີ່ມີລັດສະໝີ R ນ້ອຍເທົ່າກັບ 10 ແມັດ, ເສັ້ນຊື່ OA ຕັ້ງສາກກັບພາກກາງ, ໄລຍະ OA ເທົ່າກັບ D. ຈົ່ງຄິດໄລ່ລັດສະໝີ R ໃຫຍ່ຂອງເງົາໜ່ວຍກົມຢູ່ພາກກາງໃນສອງກໍລະນີ ຄືກໍລະນີ D ເທົ່າ 1 ແລະ D ເທົ່າກັບ 12.5 ຊັງຕີແມັດ. ສະນັ້ນເຮົາມາຂຽນສິ່ງທີ່ຮູ້ ແກ້ ເຮົາຂຽນສິ່ງທີ່ຮູ້ເນາະ ກໍຄື AO ຂີດເທົ່າກັບ D, D ເທົ່າກັບ 2 ແມັດ, AO ເທົ່າກັບ D, BO ເທົ່າກັບ R, R ເທົ່າກັບ 10 ແມັດ. ສະນັ້ນເຂົາເຈົ້າໃຫ້ເຮົາຊອກຫາ B ຂີດ O ຂີດ ໃນກໍລະນີທີ່ວ່າ D ເທົ່າກັບ 1 ແມັດ ແລະ ກໍລະນີທີ່ວ່າ D ເທົ່າກັບ 12.5 ຊັງຕີແມັດ, ເຮົາປ່ຽນເປັນແມັດໄດ້ 0.125 ແມັດ. ສະນັ້ນເຮົາຈະມາສັງເກດຮູບເນາະ, ຈຸດນີ້ກໍຄືຈຸດໂຮມ ຈຸດນີ້ເຮົາຈະໝາຍເປັນ A ເນາະ, ຈຸດນີ້ໝາຍເປັນ O, ຈຸດນີ້ໝາຍເປັນ B ແລະ ຈຸດນີ້ເຮົາຈະໝາຍເປັນ O ຂີດ B ຂີດ. ສະນັ້ນ ເວລາເຮົາຍື່ນແສງຕົວນີ້ໄປກະທົບໃສ່ວັດຖຸກັນແສງ ຫຼືວ່າໜ່ວຍກົນກັນແສງຕົວນີ້, ແສງຈະເຄື່ອນທີ່ເປັນເສັ້ນຊື່ຕົວນີ້ ໄປກະທົບໃສ່ ແລ້ວຈະເກີດມີເງົາຢູ່ນີ້ເປັນວັດຖຸກັນແສງເນາະ, ກັນແສງ. ຕົວນີ້ຈະເປັນພາກກາງ ຫຼືວ່າພາກສາກກໍໄດ້ເນາະ. ແລ້ວເວລາເຮົາຍື່ນແສງຕົວນີ້ໄປກະທົບໃສ່ວັດຖຸກັນແສງຕົວນີ້ ຈະເຮັດໃຫ້ເກີດມີເງົາຢູ່ທີ່ພາກກາງ ຫຼືວ່າພາກສາກຕົວນີ້. ແລ້ວເຂົາເຈົ້າໃຫ້ເຮົາຊອກຫາລັດສະໝີ R ໃຫຍ່ ກໍຄື O ຂີດ ແລະ B ຂີດ, ໄລຍະຫ່າງແຕ່ O ຫາ B ຂີດ, O ຂີດຫາ B ຂີດ. ສະນັ້ນເຮົາໄປອີງໃສ່ຫຼັກເກນຕາແລັດ ໃສ່ຕາແລັດ ເຮົາຈະເອົາອັດຕາສ່ວນມຸມໃຫຍ່ສ່ວນໃຫ້ອັດຕາສ່ວນມຸມນ້ອຍ ກໍຄື B ຂີດ O ຂີດ ສ່ວນໃຫ້ O ຂີດ B ຫຼືວ່າ O ຂີດ A ຫຼືວ່າ A ຂີດ O ເທົ່າກັບອັດຕາສ່ວນມຸມນ້ອຍກໍຄື BO ສ່ວນໃຫ້ AO. ສະນັ້ນເຂົາເຈົ້າຕ້ອງການ B ຂີດ O ຂີດ ເທົ່າກັບ AO ຂີດ ຄູນໃຫ້ BO ສ່ວນໃຫ້ AO ແລະ ເຂົາເຈົ້າໃຫ້ເຮົາໄປຊອກຫາຢູ່ໃນສອງກໍລະນີເນາະ ຄືກໍລະນີ D ເທົ່າ 1 ແລະ D ເທົ່າກັບ 0.125 ໃນກໍລະນີ D ເທົ່າ 1 ກໍຄື D ເທົ່າ 1 ກໍຄື A ຕົວນີ້ເນາະ AO ເທົ່າກັບ D ແທນໃສ່ ເຮົາວາງຕົວນີ້ເປັນ 0.1 ແທນໃສ່ 1 ເຮົາຈະໄດ້ B ຂີດ O ຂີດເທົ່າກັບ AO ຂີດເທົ່າກັບ 2 ຄູນໃຫ້ BO ເທົ່າກັບ 10 ສ່ວນໃຫ້ ໃນກໍລະນີ D ເທົ່າ 1 ນີ້ກໍຈະເທົ່າກັບ 1 20 ສ່ວນ 1 ເທົ່າກັບ 20. ແມັດ. ແລະ ໃນກໍລະນີທີ່ວ່າ d ເທົ່າກັບ 0.125 ເຮົາຈະໄດ້ d ຂີດ o ຂີດເທົ່າກັບ 2 ຄູນ 10 ສ່ວນ 0.125 ເທົ່າກັບ 160. ສະນັ້ນ ເລກຂໍ້ນີ້ຄຳຕອບອອກຢູ່ໃນກໍລະນີທີ່ວ່າ d ເທົ່າ 1 ອອກຢູ່ 20 ແມັດ ແລະ ກໍລະນີທີ່ວ່າ d ເທົ່າ 0.125 ເທົ່າກັບ 160 ແມັດ.